ສະບາຍດີເນາະ, ອັນນີ້ແມ່ນຊ່ອງຄົນລາວບ້ານນອກ ພາມາເບິ່ງຫໍພິພິທະພັນແຫ່ງຊາດ ຊິເປັນພະລາຊະວັງເກົ່າຂອງເຈົ້າຊີວິດລາວເນາະ. ໄປທາງນັ້ນເລີຍ ເອີຍ ນັ້ນລາວໄປຫ້ອງນ້ຳຢູ່ພຸ້ນ ລາວຊິຍ່າງອ້ອມເລີຍ. ເຮົາຊິຖ່າຍລອບໆໃຫ້ເບິ່ງເນາະ. ລອບໆພະລາຊະວັງຫັ້ນ. ອັນມົນເພິ່ນຊິບອກ ພາບອກ ຕົວໃດບອກເພິ່ນໂລດ, ຄັນເຈົ້າເຫັນຕົວໃດເຈົ້າຮູ້ລະບອກໂລດ. ມາຮູ້ໄປນຳກັນເນາະ, ເຮົາກໍມາຄັ້ງແລກຄືກັນ. ແມ່ນບໍ່? ໂດຍ. ເອົາ ຄືວ່າເຄີຍມາຢູ່ພຸ້ນວະ? ບໍ່ເຄີຍມາ. ເປັນຄົນເຊົາເມື່ອຍເນາະ ຮ້ອນຫຼາຍ. ແລ້ວກໍ ໂອ້ ຕົ້ນອັນນັ້ນຄັກເລີຍ ຕົ້ນຫຍັງນະ ຕົ້ນໂພບໍ່? ອໍ ຄືເປັນຕົ້ນໂພໄທ. ອາກາດເຢັນຮົ່ມລື່ນເນາະ ຕົ້ນໄມ້ຫຼາຍ. ບໍ່ຮ້ອນຫຼາຍ. ບໍ່ຮ້ອນຫຼາຍເນາະ. ອັນນີ້ໝາກຫຍັງນີ້ ໝາກຕ້ອງຫວາ? ໂດຍ ໝາກຕ້ອງ. ອັນນີ້ຕົ້ນໝາກຕ້ອງເນາະ ຕົ້ນໝາກຕ້ອງເຕັມເລີຍ ໝາກຕ້ອງເຕັມຢູ່. ນີ້ກໍດອກໄມ້ງາມ. ຢູ່ນີ້ມັນຊິເປັນພະລາຊະວັງເກົ່າເດ້ເນາະ ແຕ່ກີ້ເນາະ. ນີ້ຊິເປັນທາງຂ້າງຂອງພະລາຊະວັງ ອັນນີ້ ພະລາຊະວັງເກົ່າ ແຕ່ 1900 ເທົ່າໃດ ຂ້ອຍກໍບໍ່ຮູ້ກັນ ຮຽນບໍ່ຈົບ ກໍໄປກ່ອນ. 1904. 1904 ບໍ່? ໂດຍ ແມ່ນ. ອໍ ຂ້ອຍກໍຮຽນໄດ້ໜ້ອຍດຽວ ຂຶ້ນມັດທະຍົມແລ້ວຂ້ອຍກໍໄປກ່ອນ ຮູ້ຢູ່ແຕ່ບໍ່ຫຼາຍ ປະຫວັດສາດກໍໄດ້. ໂອ້ ເພິ່ນກໍ ພະລາຊະວັງເພິ່ນກໍໃຫຍ່ເນາະ ກວ້າງຂວາງດີ. ແຕ່ເພິ່ນອັນນັ້ນນະ ໂອ້ ເພິ່ນມີຮອດປ້ຳນ້ຳມັນພຸ້ນວ່າຕິ ແຕ່ກີ້ ປ້ຳນ້ຳມັນນັ້ນເດ້ ສອງອັນນັ້ນໃສ່ລົດ. ປ້ຳນ້ຳມັນ. ຮະ? ປ້ຳນ້ຳມັນເກົ່າ. ອັນນີ້ຊິເປັນຕົ້ນໂພເນາະ. ຕົ້ນໄຮຕົວນີ້. ຕົ້ນໄຮຫວາ? ໂດຍ ຕົ້ນໄຮ. ໂອ້ ງາມ. ຕົ້ນໄຮຢອມ. ບໍ່ເຂົ້າຫ້ອງນ້ຳບໍ່ເຈົ້າ? ນີ້ເພິ່ນເຂົ້າຫ້ອງນ້ຳຢູ່ ແຕ່ວ່າ ບໍ່ເຂົ້າ. ເຮົາລໍລາວກ່ອນບໍ່ ຫຼືວ່າເຮົາໄປທາງນັ້ນ? ຍ່າງໄປພຸ້ນເລີຍ ລາວຊິອ້ອມໄປພຸ້ນເລີຍ. ອັນນີ້ຊິເປັນ ດ້ານຫຼັງພະລາຊະວັງຕົວນີ້ນະ. ນີ້ ເຂົ້າໄປໃນລອງເບິ່ງແລ້ວ ຈັບຫຍັງກໍບໍ່ໄດ້ ແຕ່ວ່າໜ້າເບິ່ງຫຼາຍ. ເປັນປະຫວັດສາດທີ່ວ່າໜ້າຕິດຕາມ ແລ້ວກໍເປັນສິ່ງທີ່ຄວນຮັບຮູ້ໄວ້ນະ. ພວກເຮົາກໍເສຍໃຈເຂົ້າໄປໃນທີ່ວ່າເອົາ ຢາກຖ່າຍພາບ ເຮັດຫຍັງບໍ່ໄດ້ເລີຍ. ພາບຕອນພະລາຊະວັງຫ້ອງນອນເພິ່ນບໍ ເປັນຫ້ອງບັນລັງຫຍັງ ເພິ່ນຢາກຖ່າຍໃຫ້ເບິ່ງຢູ່ ແຕ່ວ່າເພິ່ນບໍ່ໃຫ້ຖ່າຍ ຕຳຫຼວດຊິຈັບ. ເພິ່ນໃຫ້ຖ່າຍໄດ້ແຕ່ທາງນອກ. ອັນນີ້ຄືຊິເປັນບ່ອນອັນຕຶກຂອງອັນ ຕົວນີ້ຈະເປັນຫ້ອງວາງສະແດງລົດພະທີ່ນັ່ງຂອງເພິ່ນເນາະ. ເຂົ້າໄປດ້ານໃນ ແຕ່ວ່າເພິ່ນ ບໍ່ໃຫ້ຖ່າຍ ບໍ່ ໃຫ້ຖ່າຍ. ເພິ່ນບໍ່ໃຫ້ຖ່າຍ ເຮົາຖ່າຍແຕ່ຢູ່ນອກໆ ດ້ານນອກໄດ້ ແຕ່ວ່າເພິ່ນບໍ່ໃຫ້ຖ່າຍຢູ່ທາງໃນ. ອໍ ໂອເຄ ເຮົາກໍຊິໄດ້ຢຸດກ່ອນ ເພາະວ່າເຮົາຊິເຂົ້າໄປເບິ່ງທາງໃນ ເພາະວ່າເພິ່ນບໍ່ໃຫ້ຖ່າຍເດ້ເນາະ. ເຮົາຊິຢຸດອັນນ່າ ໄລຟ໌ໄວ້ເທົ່ານີ້ກ່ອນເນາະ ແລ້ວກໍຊິພົບກັນໃໝ່ໃນຄລິບໜ້າເນາະ. ເຈີກັນໃໝ່ເດີ ດຽວເຈີກັນ. ດຽວມອນ ເຮົາໄປເບິ່ງທາງໃນເພີ່ມເຕີມກ່ອນ ແລ້ວຊິມາເລົ່າສູ່ຟັງ. ຂອບໃຈມອນ ເພິ່ນເປັນຜູ້ນຳທາງ ເພິ່ນເປັນອັນນັ້ນ. ໂອເຄ ເຈີກັນໃໝ່ໃນຄລິບໜ້າເນາະ. ໂອເຄ ຂອບໃຈ.